ສະບາຍດີຕອນເຊົ້າທຸກຄົນ ອາກາດດີ ອາກາດດີ. ດັບແລ້ວບໍ່? ອາກາດດີທຸກຄົນເອີຍ ຕື່ນຂຶ້ນມາກະ ຝົນກະຕົກໝົດຄືນນັ້ນແຫຼະ ແຕ່ວ່າມັນຕົກແບບປອຍໆ ຕົກແບບບໍ່ແຮງ. ແຕ່ວ່າມື້ວານນີ້ຕອນແລງເປັນຕາຢ້ານໃນພາຍຸ ຄວາມຈິງຕາເວັນຂຶ້ນສູງແຫຼະ ມື້ວານນີ້ມັນມານີ້ເປັນເມກມືດເມກດຳ ຝົນຕົກມາ ປ່າດັງລັ່ນ ຄືກັນກັບອັນນະ ພະຍາຊ້າງສານພາຝູງມັນແຕກໜີ ແຕກໜີແບບຢ້ານກົວນະ ດັງລຸມລຳລຸມລຳລຸມລຳ ມັນດັງຄວາບຄວາບມາ ທ່ານຜູ້ຊົມ ນີ້ນະ. ຕາເວັນຢູ່ພີ້ແຫຼະ ຕາເວັນເຫັນບໍ່? ຕາເວັນນະ ຕາເວັນຢູ່ເທິງພີ້ລະ ແຕ່ວ່າເບິ່ງພື້ນປຽກໝົດ ເຫັນບໍ່? ພື້ນເຮົາປຽກໝົດເນາະ ພື້ນປຽກໝົດ ນີ້ ພື້ນນະ. ດຽວໄປເບິ່ງຄອກເປັດຄອກໄກ່ເຮົາດູ ຊິສ້ອມຊິແຊມແນວໃດ ບໍ່ໃຫ້ມັນອອກມາ. ໄກ່ກໍເລີ່ມຊິໄຂ່ແລ້ວເດ້. ໝາກອັນນັ້ນກໍໃຫຍ່ອ່ອນຈົນເຈ້ງ ກໍບໍ່ໄດ້ກິນລະ ມັນແກ່ໝົດລະ. ດຽວລໍຖ້າມັນແກ່ດີໆ ແລ້ວກໍຊິຮື້ອອກ ແລ້ວຊິຕົກແຕ່ງອັນນ່າ ກົກອັນນັ້ນ ແລ້ວກໍຊິພາກັນໄປຕັດໄມ້ມາເຮັດຮົ້ວອັນນີ້ແດ່. ຊ່ວງນີ້ຊ່ວງລະດູຝົນ ມັນດິນອ່ອນເນາະ. ອັນໝ່ອງໂຈນເຂົ້າສຸດແລ້ວນີ້ກະຍັງບໍ່ໄດ້ຕົກໄດ້ແຕ່ງໄດ້ແປງເທື່ອ. ຝົນຕົກຢູ່ເຫັນບໍ່? ຮອຍເຂົາຍ່າງລຽບໄປພຸ້ນນະ. ນີ້ ອັນນີ້ກໍເປັນບໍ່ນ້ຳອອກ ນ້ຳອອກພຸດໆໆໆຢູ່ນີ້ ນ້ຳອອກມາຈາກປ່າຕົວນີ້. ດຽວປີໜ້ານີ້ເຂົາກໍດຸດລະ ດຸດແລ້ວກໍບໍ່ມີລະ ໂປ່ງປ່າແຖວນີ້ຫົວ ກໍບໍ່ເສົ້າບໍ່ໝອງລະ ຢູ່ໃຈກາງບ້ານລະ. ໂຄງການຕໍ່ໄປນີ້ເດ້ ອັນນີ້ເສັ້ນທາງເດ້ ເສັ້ນທາງກໍຊິຕັດຊື່ໄປນີ້. ອັນນີ້ກໍເປັນບ້ານເປັນເຮືອນໂຄງການເລີຍ ອັນບ່ອນທີ່ເຮົາໄປຫານົກຫາໜູ ໄຕ່ຄົງໄຕ່ຂຽດເຮົາ ກໍຊິບໍ່ມີແລ້ວແຫຼະບັດນີ້. ເອີວ່າ ເອົາ ລາຍງານສະພາບຕອນເຊົ້າ ເອົາໄວ້ສ່ຳນີ້ລະທຸກຄົນ. ດຽວພໍ້ກັນໃໝ່ໃນຄລິບໜ້າກັນແລ້ວກັນ.